ຄ່າວຽກ ຄ່າວຽກຄື ແຕ່ວ່າທຳມະດານີ້ ພວກເຈົ້າສອງຄົນຢູ່ຫີນເຫີບເນາະ. ມື້ນີ້ອອກມາວັງວຽງ ມາເຮັດຫຍັງ? ມາຊ່ອຍວຽກເພິ່ນບໍ່? ມາຊ່ອຍວຽກເພິ່ນ ຊ່ອຍວຽກພີ່ນ້ອງ ຊ່ອຍວຽກພີ່ນ້ອງ. ຕັດໄມ້ຕັດນັ້ນ ລາວລະມາຢາມນ້ອງເລີຍ. ອັນນີ້ເປັນນ້ອງຊາຍຄິງໆ ອັນນີ້ນະ ນ້ອງຊາຍຄິງໆ ນ້ອງກັນ ອັນນີ້ນ້ອງຊາຍ ຂ້ອຍເປັນ ຄືກັນເດ້. ແມ່ນ ຄື ແລ້ວນີ້ກໍເປັນບ້ານເຈົ້າບໍ່? ບ້ານຕົງນີ້ ບ້ານເປັນ ຫຼາຍຄົນ ຊ່ອຍແຮງນະ ມັນບໍ່ມີຫຍັງເລີຍ. ມາຈາກລຸຍຊີອານາເນາະ ມາຈາກລຸຍຊີອານາ ເມືອງເນວເບເຣຍ ເນວເບເຣຍ ຄົນລາວກໍຫຼາຍຢູ່. ແລ້ວກໍຢູ່ພຸ້ນເດ ມີຜູ້ໃດ ມີພີ່ມີນ້ອງອີ່ຫຍັງຢູ່ວ່າເຈົ້າຢູ່ພຸ້ນ? ມີຢູ່ແຕ່ຫ່າງໆ. ໂອ້ ມາ ອ້າຍນ້ອງຢູ່ພີ້ເບິດ ແຕ່ເພິ່ນກໍຄືເຮັດຄືອ້າຍ ເພິ່ນກໍພໍເພິ່ນເນາະ ເຮົາກໍມາຂໍຢູ່ອາໄສນຳເພິ່ນ. ຄອບຄົວຍັງຢູ່ພຸ້ນໃດເນາະ? ເອີ ແມ່ນ ເມຍຍັງຢູ່ພຸ້ນເບິດ ລູກເມຍ. ຍັງອີກບໍ່ດົນກໍລູກເມຍກໍຊິມາຢາມຫັ້ນລະເນາະ. ຄັນເພິ່ນມາກໍດີ ຢ້ານເພິ່ນບໍ່ມາ. ໂອ້ ຍັງບໍ່ໄດ້ມາຈັກເທື່ອຫວາ? ໂອ້ ທິງນີ້ມີລູກເມຍແລ້ວຫວາ? ອ້າວ ເມຍບໍ່ມີ ຍັງບໍ່ມີ. ບໍ່ມີ. ຢູ່ລາວນີ້ມີຜູ້ໃດແດ່ເຈົ້າ? ບໍ່ມີຜູ້ໃດ. ບໍ່ມີຜູ້ໃດເນາະ ມີແຕ່ອ້າຍຮັກອັນນັ້ນນະ ອາໄສຂອງອ້າຍຮັກ ພໍຊິອອກມາ ແລ້ວໄປຢູ່ນຳເພິ່ນ ຢູ່ສວນນຳເພິ່ນ. ພີ່ນ້ອງກໍຍັງບໍ່ທັນຄົບ. ຢູ່ຫີນເຫີບຫັ້ນນະ. ແຕ່ຢູ່ຫີນເຫີບ ເຈົ້າເຮັດອີ່ຫຍັງຢູ່? ກໍເຮັດ ຢູ່ນຳດຽວ ເຮັດ ລາວເຮັດແບບໃດກໍເຮັດແບບນັ້ນ ແຫຼະ. ເພິ່ນເອົາມາຢູ່ຫັ້ນ ວ່າຊິມາເຮັດວຽກເຮັດຫຍັງຢູ່ຫັ້ນ. ຜູ້ນີ້ເປັນອ້າຍຮັກເຈົ້າ. ໂອ້ ລາວກໍ ອ້າຍຮັກມາພ້ອມກັນນະ ໂຈ ແມ່ນບໍ່? ມາພ້ອມ ມາເຈີກັນຢູ່ຍົນນະ. ເຈີກັນຢູ່ ທັງອ້າຍຮັກນ້ອງຮັກໄດ້ມາພ້ອມກັນເນາະ. ມາພ້ອມດຽວກັນ ພໍ້ກັນຢູ່ຍົນ ກໍເລີຍເປັນຮັກແພງກັນ. ຂ້ອຍຫັ້ນອອກມາກ່ອນ ອອກມາຂ້ອຍກໍບໍ່ມີຫຍັງດອກ ຂ້ອຍກໍເລີຍວ່າ ເອີ ໃຫ້ອ້າຍເພິ່ນໄປປະກັນອອກມາເດີ ເພິ່ນບໍ່ມີຜູ້ປົກຜູ້ໃດນະ. ເອີ ຕົນຂ້ອຍກໍເປັນຕົນຕົວເອງແນ່. ເຈົ້າເປັນຄົນໄທໃສ? ຄົນ ພື້ນຖານ ພື້ນຖານບໍ່ ຂ້ອຍໃຫຍ່ຢູ່ວຽງ ຢູ່ແຖວນາເມືອງນ້ອຍຊຽງດາ. ໂອ້ ບ້ານຂ້ອຍຢູ່ພຸ້ນເດ້. ບ້ານຄຸ້ມຫີນ. ຂ້ອຍຢູ່ໜອງໄຮພຸ້ນເດ້ ບ້ານນ້ອຍຊຽງດາ. ແລ້ວມາຢູ່ນຳອ້າຍຮັກເນາະ. ໂອ້ ມານຳກັນລະຮັກແພງກັນເນາະ. ຂີ່ຍົນມານຳກັນ. ຮັກແພງກັນ ຮັກແພງກັນ ມານຳກັນ ຢູ່ນຳກັນ. ພໍຊ່ອຍໄດ້ກໍຊ່ອຍກັນໄປ. ເອີ ດຽວນີ້ກໍກິນໄດ້ກໍພໍໃຫ້ຄວາມກິນ ມີຫຍັງກໍກິນ ບໍ່ມີກໍອົດ. ໃຄແຕ່ວ່າກໍບໍ່ອົດ ແຕ່ວ່າເພິ່ນນ້ອງຢູ່ນີ້ກໍມີ ເອີ ກໍອາໄສນ້ອງແດ່ ອາໄສອ້າຍແດ່. ແຕ່ຜູ້ນີ້ຫັ້ນບໍ່ມີໃຜແທ້. ໂອ້ ອ້າຍນ້ອງບໍ່ມີ. ອ້າຍນ້ອງຢູ່ວຽງນີ້ບໍ່ມີຫວາ? ແຕ່ອ້າຍນ້ອງຢູ່ເມກາເບິດ. ຕ້ອງມີຫັ້ນ ຍັງບໍ່ເຫັນແມ່ນບໍ່? ຕ້ອງມີຫັ້ນນະ ເປັນອັນເອື້ອຍຂອງອັນອ້າຍເດີມນີ້ ຢູ່ອັນກຸງຫີນພຸ້ນ ແຕ່ເພິ່ນບໍ່ມາຫາ. ອໍ ແລ້ວອັນນັ້ນ ກ່ອນເຈົ້າຊິມານີ້ ເຈົ້າຢູ່ເຟຣສໂນເນາະ? ແມ່ນແລ້ວ. ແລ້ວຢູ່ເຟຣສໂນ ເຈົ້າມີພີ່ມີນ້ອງມີຫຍັງຢູ່? ມີແມ່ຢູ່ກັບນ້ອງສາວ. ໂອ້ ແມ່ກັບນ້ອງສາວ. ໂອ້ ກໍບໍ່ວ່າແລ້ວເນາະ ຢູ່ເຟຣສໂນ ເທື່ອເພິ່ນກໍຊ່ອຍເຫຼືອເຮົາບໍ່ໄດ້ເລີຍເນາະ. ແມ່ນ ຍາກ. ເພິ່ນກໍເຫຼືອແຕ່ເມຍແລ້ວ ເຂົາກໍໄດ້ ເພິ່ນກໍເຮັດງານຜູ້ດຽວ ເພິ່ນຫາເງິນຫາຄຳ ເຮັດງານຢູ່ຜູ້ດຽວເດ້. ແມ່ນແລ້ວບໍ່? ເພິ່ນຊ່ອຍເຮົາກໍຊ່ອຍຍາກ. ອັນນີ້ຫຼາຍຄົນກໍບໍ່ຮູ້ເນາະ ຢູ່ເມການີ້ກໍບໍ່ແມ່ນງ່າຍໆໃດ ເພາະວ່າຊີວິດຫຼາຍຄົນກໍຫຍຸ້ງຍາກຄືກັນ. ອັນນີ້ເພິ່ນກໍມາຕົກ ຖືກສົ່ງມາລາວເນາະ ມາຮອດພີ້ກໍບາງຄົນກໍຊິຄິດວ່າ ໂອ້ ມັນມີພີ່ມີນ້ອງຢູ່ອາເມລິກາ ບາງເທື່ອເພິ່ນອາດຈະຊ່ອຍເຫຼືອໄດ້. ມັນກໍເປັນແບບບາງຄົນເນາະ. ເປັນແບບບາງຄົນ ເພາະວ່າບາງຄົນເພິ່ນກໍມີ ເພິ່ນກໍເຮັດວຽກເຮັດງານ ໃຊ້ຊີວິດ ບໍ່ມີພີ່ມີນ້ອງກໍຢາກລຳບາກແດ່ແຫຼະເນາະ ບ່ອນຢູ່ບ່ອນອາໄສ. ລຳບາກແດ່ເນາະ ເຮົາຕັ້ງຊີວິດໃໝ່ບໍ່ມີຫຍັງເດ້. ແມ່ນແລ້ວ. ສົ່ງມາກໍສົ່ງມາແບບວ່າສົ່ງທັງຊີວິດເລີຍ. ຄັນວ່າຮູ້ວ່າຊິສົ່ງມາ ເຮົາຍັງໄດ້ເຄື່ອງໄດ້ຂອງ ໄດ້ນັ້ນໄດ້ນີ້ມາ ໄດ້ຕຽມພ້ອມເນາະ. ເຂົາເລີຍໄປເອົາຢູ່ ມັນຫາໂລດ. ມາກໍມາແບບດ່ວນເລີຍນະ. ໂອ້ ໄປເອົາຢູ່ຫົນທາງແລ້ວ ບໍ່ໄດ້ກັບບ້ານເລີຍແມ່ນບໍ່? ບໍ່ໄດ້ກັບບ້ານເລີຍ ໄປໜ້າເລີຍ ໄປໜ້າເລີຍ. ໂອ້ ໂອ້ ສົ່ງຄ່າຂີ່ເສື້ອຂີ່ເງິນກໍບໍ່ມີຫຍັງມາ. ໂອ້ ໂອ້ຍ ຂອບຊ່ວງຫາກໍອ້າຍນີ້ແຫຼະ ວ່າ ໂອ້ຍ ຈັ່ງໃດເຮົາຊິໃຫ້ເພິ່ນຊ່ອຍໄດ້ ເຮົາຕ້ອງການແບບແນວໃດ ຄັນເພິ່ນຊ່ອຍໄດ້. ເຮັດຈັ່ງໃດຮູ້ຈັກຕິດຕໍ່ມາຫາອ້າຍໂຈ້? ເບິ່ງເຟສບຸກ. ໂອ້ ເບິ່ງເຟສບຸກ. ເອີ ເບິ່ງເຟສບຸກແລ້ວກໍ ທາງນ້ອງຢູ່ທາງເຟສບຸກ ມາຕິດຕໍ່ຫາເຈົ້າ ໂຈ້. ໂອ້ ທາງຄົນຫຼາຍໆ ຊື່ອ້າຍຕຸ້ຍນີ້ ຕຸ້ຍ ແມ່ນ ນັ້ນ ຮູ້ໝົດເວີຍ. ທາງເພິ່ນ ທາງພຸ້ນເປັນແຟນພວກເຈົ້າເດ້ ຢູ່ພຸ້ນເປັນ ເຂົາເຈົ້າເບິ່ງ ເຂົາເຈົ້າເບິ່ງແລ້ວເຂົາເຈົ້າບອກວ່າໃຫ້ລອງຕິດຕໍ່ເບິ່ງແມ່ນບໍ່? ແມ່ນ. ບໍ່ມີກໍບໍ່ຮູ້ດອກ ນ້ອງອ້າຍກໍມືນມົນກັນໄປເບິດ. ໂທລະສັບກໍບໍ່ມີ ໄປເຮັດຈັ່ງໃດ ເອົາໂທລະສັບ ຊອກໂທລະສັບ ຄົ້ນຄວ້າຫາອ້າຍນີ້ ເຮັດຈັ່ງໃດວະ ກໍເລີຍເພິ່ນເອົາໂທລະສັບໃຫ້ ເອົາເງິນເຂົ້າໃຫ້. ກໍເລີຍວ່າ ໂອ້ ຄົ້ນຄວ້າລອງເບິ່ງນະ ນີ້ກໍ ຄັນເພິ່ນຊ່ອຍໄດ້ກໍໃຫ້ເພິ່ນຊ່ອຍເຮົາເດ້ ມັນບໍ່ມີຫຍັງເດ້. ແລ້ວຊີວິດການຢູ່ການກິນຂອງພວກເຈົ້າສອງຄົນຢູ່ຫີນເຫີບເນາະ ແມ່ນ ແລ້ວກໍແບບເປັນບ້ານເປັນຫຍັງຢູ່ແບບເປັນຈັ່ງໃດ ພວກໃຜກໍບໍ່ເຄີຍໄປເຫັນ. ເປັນສວນ ສວນເດ້ ເປັນສວນ ເຮືອນສວນ ເຮືອນສວນ ຢູ່ເຮືອນສວນຫວາ? ເອີ ເຮືອນສວນ. ບໍ່ແມ່ນ ໂອ້ ເຮືອນ ເປັນຖຽງສວນ ເປັນຖຽງສວນຫັ້ນນະ. ເຝົ້າສວນ ກໍແມ່ນເຮືອນສວນ ເນາະ ເພາະວ່າຫີນເຫີບນີ້ກໍຊິມີ ສ່ວນຫຼາຍຊິເປັນປ່າເນາະ ຢູ່ພຸ້ນເນາະ. ໂຕບ້ານໂຕຫີນເຫີບແທ້ກໍເປັນບ້ານ ແຕ່ວ່າເຂົ້າໄປອີກ ເອີ້ນວ່າມັນເປັນສວນແທ້ນັ້ນນະ ເຂົ້າໄປ ຢູ່ໃນພົ້ນແລ້ວ. ມັນມີແຕ່ສວນ ແຕ່ຕົ້ນໄມ້ຕົ້ນຕອກ ບໍ່ມີເຮືອນຄົນ ບໍ່ມີບ້ານຄົນ ບ່ອນຢູ່. ແຜນແບບອະນາຄົດທາງໜ້ານີ້ ຄິດວ່າຊິເຮັດອີ່ຫຍັງ ຊິເຮັດຈັ່ງໃດ? ກໍຊິເຮັດອັນນ່າ ກຣີດຢອກກຣີດຢາງໄປແຫຼະອ້າຍ. ແລ້ວກໍຄັນວ່າເປັນໄປບໍ່ໄດ້ກໍຊິຊອກງານໃໝ່ເຮັດ ເຂົ້າໄປ ຄັນວ່າເຮັດນີ້ກໍຊິໃຫ້ສອນພວກຫັ້ນນຳ ພວກອ້າຍທຸກຄົນໃຫ້ຫາເງິນຫາຫຍັງໃຫ້. ເອີ ແມ່ນ. ໂອ້ ຄັນສົມມຸດວ່າມີອັນນ່າ ມີຄົນແບບມີວຽກມີງານໃຫ້ເຮັດບໍ່ ອີ່ຫຍັງ ອັນ ຊິໂອເຄຢູ່ ແບບທີ່ມັນກະ ແຕ່ດຽວນີ້ຫັ້ນນະ ອ້າຍເພິ່ນຫັ້ນນະ ມີວຽກໃຫ້ເຮັດຢູ່ ແຕ່ວ່າເພິ່ນຍັງບໍ່ທັນໄດ້ເປີດເທື່ອດຽວນີ້. ໂອ້ ເພາະວ່າຢາງມັນບໍ່ອອກ. ຢາງບໍ່ອອກ ມັນຍັງກຣີດບໍ່ໄດ້. ໂອ້ ເຮັດຢູ່ສວນຢາງ. ແມ່ນ ເຮັດຢູ່ສວນຢາງ. ເຈົ້າຂອງສວນຢາງເພິ່ນ ອັນ ສະປອນເຊີອອກຫວາ? ແມ່ນ ສະປອນເຊີເຈົ້າອອກ. ແມ່ນ ຮູ້ຈັກເພິ່ນຫວາ? ເປັນອ້າຍເຂີຍ. ອ້າຍເຂີຍ. ອ້າຍເຂີຍ. ຖ້າວ່າມີວຽກຢູ່ໃນນະຄອນຫຼວງວຽງຈັນ ຊິຢາກໄປເຮັດບໍ່? ມີບ່ອນຢູ່ບ່ອນກິນໃຫ້ຢູ່ນຳ. ອັນນີ້ອັນນ່າ ວ່າຊິຖາມອ້າຍເຂີຍ. ເອີ ແມ່ນ ເປັນສະປອນເຊີ ເພາະວ່າອັນນີ້ກໍຢາກຍາກໜ້ອຍໜຶ່ງ ເພາະວ່າເຮົາກໍເຫັນອັນບາງຄົນ ເພິ່ນຕັດສິນໃຈບໍ່ໄດ້ເທື່ອ ເພາະວ່າສະປອນເຊີເດ້ ສະປອນເຊີຮັບປະກັນອອກມາເນາະ. ແລ້ວເພິ່ນກໍຕ້ອງໄດ້ຢູ່ ໄດ້ອັນປຶກສາທາງນັ້ນກ່ອນ. ເອີ ເຮົາກໍຖາມເບິ່ງວ່າມີໂອກາດ ແຕ່ວ່າຊິໄປໄດ້ ມີໂອກາດ ແມ່ນ ໄປໄດ້ກໍຈັ່ງຄ່ອຍໄປ ໄປບໍ່ໄດ້ເຮົາກໍບໍ່ໄປ ເພາະວ່າເຮົາມີນ້ອງຮັກຢູ່ພຸ້ນ ເຂົາເຈົ້າເປີດບ່ອນລ້າງລົດ ແຕ່ວ່າຢາກໃຫ້ໄປຄຸມຄົນງານ ມີເດັກນ້ອຍສີ່ຫ້າຄົນ ມີເງິນເດືອນໃຫ້ 3 ລ້ານ 5 ມີບ່ອນພັກ ບ່ອນເຊົາ ອາຫານການກິນພ້ອມ ມີແຕ່ວ່າໄປຄຸມຄົນງານຊື່ໆ ຢາກໄດ້ຄົນດີໄປທີ່ວ່າຄວບຄຸມທີ່ວ່າຄົນງານລ້າງລົດຊື່ໆ ແລ້ວເຈົ້າມີເງິນເດືອນຫັ້ນ 3 ລ້ານ 5. ອັນນັ້ນໃຫ້ ອັນນີ້ຢາກຂໍແບບວ່າໃຫ້ປຶກສາອ້າຍກ່ອນ. ເຈົ້າ. ຄັນເພິ່ນວ່າແນວໃດນ້ອງກໍຊິໂທຫາ. ແຕ່ວ່າກໍຄືຊິບໍ່ດົນ. ໃຫ້ຄຳຕອບດ່ວນ. ຕອບ. ຄັນວ່າໄປໄດ້ ຫຼືວ່າບໍ່ໄດ້ ກໍໃຫ້ຕອບ ເພາະວ່າເຮົາຊິໄດ້ຄົ້ນຄວ້າຄົນອື່ນ ເພາະວ່າເຮົາກໍຢາກຊ່ວຍເຫຼືອທີ່ວ່າ ຄົນເຮົາທີ່ວ່າບໍ່ມີວຽກມີງານເນາະ ກໍຢາກໃຫ້ໄດ້ຢູ່ດີກິນດີແດ່ຫັ້ນນະ ໄດ້ວຽກສະບາຍແດ່ ວຽກກໍບໍ່ໄດ້ວຽກໜັກ ເພາະວ່າວຽກຫັ້ນກໍເປັນຄຸມລູກນ້ອງຊື່ໆ ເອົາລົດເຂົ້າຄົນອອກ ຂຶ້ນບ່ອນຈອດ ບ່ອນລ້າງ ເອົາລົງຖອຍຊື່ ເພາະຄົນເຮົາມາແຕ່ພຸ້ນກໍຕ້ອງຂັບລົດເປັນເບິດທຸກຄົນເນາະ. ແມ່ນ. ເອີ. ເປັນເບິດ ແຕ່ວ່າຢາກຢູ່ ຢາກໄປຢູ່ ແຕ່ວ່າກໍຍັງຄາອ້າຍເພິ່ນຢູ່. ເອີ ບໍ່ເປັນຫຍັງ. ເຮົາ ຮົາຊິໄປໂລດກໍບໍ່ຄື ແມ່ນແລ້ວ ເພິ່ນເປັນສະປອນເຊີເນາະ. ແມ່ນ. ອໍ 9 ກິໂລ ເປັນເງິນໃຫ້ ໃຫ້ຄຳຕອບຢູ່ ເພິ່ນວ່າເມື່ອເພິ່ນ ເຈົ້າ ເຈົ້າ ລອງຖາມເບິ່ງ. ອັນພວກເຈົ້າສອງຄົນນີ້ ແປວ່າຕອນມານີ້ແບບມາແຕ່ຕົນໂຕບໍ່? ບໍ່ໄດ້ເອົາເຄື່ອງ? ບໍ່ ມີແຕ່ຕົນໂຕ. ໂອ້ ແບບອັນນ່າ ເຂົາເອົາຢູ່ແຄມທາງແລ້ວໄປເລີຍໂລດບໍ່? ແມ່ນ. ໂອ້ ຊ່າງວ່າແທ້ ເອົາແຄມທາງເລີຍວ່າ ແລ້ວລາວເວົ້າເດ້ ມາເຈີລາວ ເອົາແຄມທາງເລີຍນະ. ແນ່ ເອົາແຄມທາງ ກຳລັງຂີ່ລົດຢູ່ ຄຸບເອົາຢູ່ແຄມທາງເລີຍວ່າ. ໂອ້ ມານີ້ກໍມີແຕ່ເຄື່ອງຢູ່ໃນໂຕເຮົາແຫຼະເນາະ. ອີຫຍັງອັນໃບກຣີນຄາດເຮົາບໍ່ ອີຫຍັງອັນນັ້ນ. ເຮົາບໍ່ມີ ບໍ່ມີ ເຂົາຈັບ ບໍ່ ເຂົາຖາມຫາໃບກຣີນຄາດຫວາ? ຈະແປວ່າເຈົ້າບໍ່ໄດ້ພົກນຳໂຕມາ ບໍ່ມີໃບນັ້ນແລ້ວເຂົາເອົາໂລດຊະຫວາ? ເຂົາເອົາໂລດ. ໂອ້ ແລ້ວບໍ່ໄດ້ຕຽມພ້ອມຫຍັງທຸກຢ່າງເນາະ. ກໍເລີຍ ໂອ້ຍ ມາຮອດນີ້ ມອບເງິນຄ່າກໍບໍ່ ຕັ້ງຫຼັກບໍ່ທັນເນາະ. ຕັ້ງຫຼັກບໍ່ທັນ ອີຫຍັງກໍບໍ່ມີນະ. ພໍ່ແມ່ພີ່ນ້ອງຢູ່ພຸ້ນກໍຫາບໍ່ຕິດຕໍ່ໄດ້. ຕິດຕໍ່ໄດ້ເຂົາກໍບໍ່ທັນຫຍັງແລ້ວເນາະ. ເມຍກໍຢູ່ຄືເກົ່າ. ໂອ້ຍ ຄືອາຍໝູ່. ໂຫດຈິງເນາະ ປ່ຽນຊື່ປ່ຽນສຽງ. ເຮົາກໍຢາກໃຫ້ພວກເຈົ້າມີໂອກາດທີ່ວ່າຢູ່ ໄດ້ຢູ່ບ່ອນສະບາຍແດ່ ເຮັດວຽກສະບາຍ ໃນຮົ່ມໃນຫຍັງຫັ້ນນະ. ເຮົາກໍເຂົ້າໃຈຢູ່ ສົງສານຢູ່ ຄົນເຮົາກໍມາຄືກັນວ່າຊັ້ນຊະ. ໄດ້ຫັ້ນແລ້ວ. ໂອ້ ທຳມະດາຂອງພວກເຈົ້ານະ ມັນຮັບສຽງບໍ່ໄດ້ ຈະຕ້ອງນັ່ງໃກ້ໆນີ້ ຮູ້ບໍ່? ເຮົາກໍຟັງຄວາມອ້າຍລັດຫັ້ນແຫຼະ. ຂອງເຮົານີ້ສະບາຍ. ເອີ ມັນໄດ້ຍິນສຽງ. ຂອງພວກເຈົ້າບໍ່ໄດ້ຍິນໃດ. ບໍ່ໄດ້ຍິນແລ້ວ. ຖືກຄອມເມັນແລ້ວ. ຮະ? ຖືກຄອມເມັນແລ້ວນະ. ເອີ ໄດ້ຍິນແຕ່ສຽງເຈົ້າ ສຽງຄົນອື່ນບໍ່ໄດ້ຍິນ. ໂອ້ ຖືກຄອມເມັນແລ້ວ. ໃຜຟັງເບິ່ງວິດີໂອພວກເຈົ້າ ໄດ້ຍິນແຕ່ມືກ້ອງ. ຂອບໃຈ ຂອບໃຈ. ເພິ່ນກໍໄດ້ເສີບນ້ຳເສີບໃນ ເປັນນ້ຳຄົກນະ ຮ້ອນໆ ເຢັນໆ ອອກຮ້ອນມາໄດ້ເຈີ ກິນນ້ຳເຢັນໆ. ເງິນຄຳກໍບໍ່ມີນະ ອ້າຍນ້ອງເພິ່ນກໍຄື ເພິ່ນຊ່ວຍ. ດຽວນີ້ເງິນຊື້ຢູ່ຊື້ກິນກໍຢາກຍາກແລ້ວເນາະ. ຢາກຍາກ. ໂອ້ ມາແຕ່ເສື້ອຄາໂຕ ເສື້ອຄາຄີງ ເສື້ອຄາຄີງ. ບໍ່ມີຫຍັງ ເສື້ອຄາຄີງ ຄັນຊິວ່າກໍສະລິກຄາຄີງນະ. ອັນນີ້ກໍຄາຄີງ. ສົ່ງເສື້ອຄາຄີງວ່າຊັ້ນໆ ແລ້ວກໍແລ້ວ. ເຂົາກໍບໍ່ໃຫ້ໂອກາດເຮົາທີ່ວ່າ ໂອ້ ກັບບ້ານກ່ອນ ຄ່ອຍໄດ້ເມືອເອົານັ້ນເອົານີ້ ກໍບໍ່ໄດ້ຫວາ? ບໍ່. ໂອ້ ບໍ່ໄດ້ເລີຍ. ຕາຍ. ວ່າຖ້າເຂົາຈັບໄດ້ ໄປເລີຍນະ. ໄປເລີຍ. ບໍ່ໃຫ້ໂທຫາພີ່ນ້ອງຫຍັງຫວາ? ໂທທີ່ວ່າເຂົາເຈົ້າບໍ່ໃຫ້ເອົາເຄື່ອງມາ ໃຫ້ ບໍ່ໃຫ້ເອົາເຄື່ອງມາໃຫ້ ມາໃຫ້ຫຼາຍ ໃຫ້ແຕ່ສອງສາມໂຕ. ໂອ້ ເນາະ. ໂທໃຫ້ມາຢາມ ແຕ່ເຂົາບໍ່ໃຫ້ ບໍ່ໃຫ້ເອົາເຄື່ອງຫຍັງໃຫ້. ໂອ້ ແຕ່ຮອດມື້ມາແລ້ວກໍ ເຂົາບໍ່ໃຫ້ໂອກາດກັນ ແຕ່ວ່າເມືອສັ່ງລາລູກເມຍໄດ້ເນາະ. ຫຼັງຈາກທີ່ເຂົາເຈົ້າມາເອົາຫັ້ນ ດົນບໍ່ ຈັ່ງຊິ ເພິ່ນຈັ່ງສົ່ງມາພີ້? ໂອ້ ເດືອນປາຍພຸ້ນເດ້. ເດືອນປາຍ. ເພິ່ນສົ່ງມາ. ໄດ້ ເຂົາເອົາເຈົ້າໄປໃສໄດ້? ໄປຢູ່ອັນນ່າ ພາມເພຣີ ຢູ່ອັນລຸຍຊີອານາຫັ້ນແຫຼະ ເພິ່ນຢູ່ໃກ້ໆຫັ້ນ ເມືອງຢູ່ຫັ້ນແຫຼະ ແລ້ວກໍໄປຢູ່ອາປາໂຊ ຢູ່ອັນບ່ອນອັນເຂົາຊິສົ່ງມານີ້ ໄປຢູ່ຫັ້ນເດືອນໜຶ່ງ. ເປັນເມືອງສຸດທ້າຍ. ເດືອນສຸດທ້າຍ. ທ້ອນໃຫ້ເຕັມຍົດ. ໂອ້ ຕອນຢູ່ແອລປາໂຊ. ຢູ່ແອລປາໂຊ ເທັກຊັສ. ຢູ່ເທັກຊັສ. ໂອ້ ແລ້ວກໍເບິດເຕັມຍົດແລ້ວກໍເຂົາມາດຽວ. ໂອ້ ມາພ້ອມກັນ 62 ຄົນ ຄົນລາວ ແຕ່ຄົນຫວຽດນາມບໍ່ມີຈັກຄົນ. ໂອ້ ຈຸເຈົ້າກໍມາເຈີກັນຢູ່ຍົນເລີຍແມ່ນບໍ່? ເອີ ມາເຈີກັນຢູ່ ອ້າຍນ້ອງ ຮັກແພງກັນເນາະ ຈັ່ງກໍໄດ້ມານຳກັນ ຢູ່ນຳກັນ ມານຳກັນ. ປາໝໍເນາະ. ບໍ່ ໝໍບໍ່ມີສະປອນເຊີອອກ ເຈົ້າກໍມາລົມກັບນ້ອງຊາຍ. ເອີ ແມ່ນວ່າສະປອນເຊີໃຫ້ນ້ອງຊາຍໄປເອົາອອກ. ເອົາອອກ. ອໍ ຮັກກັນແທ້ເລີຍນີ້ນະ. ເອີ ໄປໃສກໍຖິ້ມກັນບໍ່ໄດ້. ເຈົ້າ ເຈົ້າ. ເຖິງຊິມີກໍແນວໃດກໍພ້ອມກັນຢູ່ກັນກິນ. ໄດ້ດູແລກັນເນາະ ເບິ່ງກັນແດ່ເນາະ. ຖິ້ມກັນບໍ່ໄດ້ອັນນີ້. ໄດ້ເວົ້າແລ້ວກໍໂອເຄ ເຮົາເປັນແນວໃດກໍ ຊິສຸກຊິມີ ເຮົາກິນແນວໃດເຮົາກິນນຳກັນ ໄປນຳກັນ. ຄັນຢູ່ໃສກໍຢູ່ນຳກັນ. ບໍ່ໃຫ້ຖິ້ມໃຫ້ປະກັນ. ເຄີຍທຸກເຄີຍຍາກມານຳກັນແລ້ວເນາະ. ຕົກເຮືອລຳດຽວ ກໍໄດ້ມາອາໄສກັນ ຕົກເຮືອລຳດຽວແລ້ວເດ້. ຄືແບບເຮົາ ເພິ່ນນີ້ເດ້ ອັນລູກເມຍກໍຢູ່ພຸ້ນແຫຼະເນາະ. ລູກເມຍເຄີຍມີຢູ່ ແຕ່ວ່າບໍ່ໄດ້ພົວພັນນຳ. ໂອ້ ເຄີຍປະເຄີຍຮ້າງກັນມານະ ແລ້ວກໍຢູ່ເປັນໂສດມາເລີຍ. ໂສດມາ 20 ປີ 20 ປີ. ໂອ້ ຢູ່ເຟຣສໂນບໍ່? ເຟຣສໂນ. ອ້າຍໃຫຍ່. ອໍ ສະບາຍດີ. ສະບາຍດີອ້າຍໃຫຍ່. ເອີ ສະບາຍດີ. ສະບາຍດີ. ເຊີນນະ ນັ່ງ. ອ້າຍຜູ້ທີໜຶ່ງ. ໂອ້ ໂອ້ ອ້າຍເຈົ້າອີກ. ສາມອ້າຍນ້ອງມາລຽນກັນຢູ່ນີ້. ເອີ ແມ່ນແຫຼະ ຍັງຢູ່ອ້າຍນ້ອງຫັ້ນ ຍັງອີກຄົນ ນ້ອງເສື້ອກະ ໂອ້ ຫຼາຍ. ຍັງຫຼາຍ ອ້າຍນ້ອງຢູ່ໄກ ໄກກັນ ແຕ່ວ່າຢູ່ນີ້ນີ້ແມ່ນມີແຕ່ສອງນ້ອງອ້າຍນີ້ ຢູ່ບ້ານນີ້. ໄດ້ລູກໄດ້ເມຍກະແຍກຍ້າຍກັນໄປຢູ່ເນາະ. ເອີ ແມ່ນແຫຼະ ນຳ ລູກນຳເມຍ ຍ້າຍກັນໄປນະ. ເອີ. ເຮົາກໍເປັນຫຍັງ ຄົງໄປພຸ້ນແຫຼະ ມື້ແລງກໍຊິໄດ້ເຂົ້າຫີນເຮີບພຸ້ນ. ກໍແບບບາງ ມາເອົາຟືນ ມາເອົາໄມ້ຊື່ໆເນາະ. ມາເອົາໄມ້ ແບບບາງຄົນຮູ້ ບາງຄົນ ມາເອົາໄມ້ ແບບເຮົາໄປເວົ້າ ກັບຄືນເມືອນອນຢູ່ພຸ້ນ ເປັນຖຽງ ບໍ່ໄດ້ເປັນຖຽງ ບໍ່ໄດ້ເປັນເຮືອນ ຢູ່ໃນສວນເນາະ ຄັນວ່ານະ. ທີ່ຄົນທີ່ ສອງຄົນນີ້ມາຢູ່ນະ. ໂອ້ ຊິເວົ້າໃຫ້ທຸກຄົນເຂົ້າໃຈນຳ ບາງຄົນຊິຄິດວ່າ ໂອ້ ເຂົາເຈົ້າເປັນຄົນບໍ່ດີ ຈຶ່ງຖືກສົ່ງມາ ມັນບໍ່ແມ່ນແບບນັ້ນເນາະ. ເອີ ອັນນີ້ເປັນແບບສະໄໝອະດີດ ແຕ່ກີ້. ແມ່ນ ແມ່ນເນາະ. ສະໄໝເຂົາເຈົ້າເປັນເດັກນ້ອຍເນາະ. ບາງຄົນກະ 20 30 ປີຜ່ານມາແລ້ວ ເຮົາກໍເຄີຍຖືກຈັບ ແລ້ວກະໃຊ້ໂທດໃຊ້ຫຍັງມາແລ້ວນະ ແຕ່ວ່າດຽວນີ້ເພິ່ນກໍຍັງແບບນຳເອົາອະດີດເກົ່າເນາະ. ເພາະວ່າບາງຄົນຊິຄິດວ່າ ໂອ້ ເຂົາເຈົ້າເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ ມັນບໍ່ແມ່ນເນາະ. ເອີ ຕາມພາສາໄວລຸ້ນ ໃຜກໍຜ່ານມາຄືກັນ ໄວລຸ້ນ. ຂ້ອຍກໍຄິດຢູ່ໂຈ້ ຂ້ອຍຄິດວ່າແມ່ນເຂົາເຈົ້າເອົາຄົນຢູ່ໃນຄຸກຫັ້ນມາ. ຕັ້ງແທ້ລະ ບໍ່ແມ່ນເນາະ. ຂ້ອຍກໍເຂົ້າໃຈໂຕນັ້ນແຫຼະ. ແມ່ນບໍ່ ອ້າຍຕຸ້ຍ? ເອີ ຂ້ອຍກໍເຂົ້າໃຈໂຕນັ້ນແຫຼະ ວ່າເພິ່ນນີ້ເອົາຄົນຢູ່ຄຸກຫັ້ນມາ ຂ້ອຍກໍເຂົ້າໃຈຈັ່ງຊັ້ນເດ້. ບໍ່ແມ່ນວ່າຊິໄປຊອກຈັບເອົາຢູ່ບ່ອນນັ້ນບ່ອນນີ້ແລ້ວມາໄປເລີຍ. ຄົນຢູ່ນອກຍ່າງທຸລົກທຸເລ ເຮັດລາຍເຮັດການເນາະ ແຕ່ວ່າຄົນທີ່ເຄີຍມີຄະດີ. ເຄີຍມີຄະດີ ເຄີຍມີຄົນທີ່ເຄີຍມີຄະດີເກົ່າມາ ໂຮງງານເຈົ້າໄປຈັບເອົາຢູ່ຫັ້ນ. ເອີ ບໍ່ແມ່ນຢູ່ຄຸກ. ຫຼາຍຄົນບໍ່ເຂົ້າໃຈເລື່ອງນີ້ ຄິດວ່າແມ່ນເອົາຢູ່ຄຸກຫັ້ນມາ. ບໍ່ ແຕ່ວ່າເຂົາເຈົ້າ ຄົນທີ່ເຂົາເຄີຍມີຄະດີບໍ່. ເອີ ແລ້ວກໍບໍ່ໄດ້ເປັນສັນຊາດເນາະ. ເອີ ບໍ່ໄດ້ເປັນສັນຊາດ ບັດຂຽວເບິດບໍ່ ອີ່ຫຍັງນັ້ນ. ບໍ່ໄດ້ຕໍ່ ບໍ່ໄດ້ຕໍ່ບໍ່ ອີ່ຫຍັງຫັ້ນນະ. ເອີ ເຂົາເລີຍໄປເອົາແນວນັ້ນ ໄປຊອກຈັບເອົາແນວນັ້ນມາ. ຊີວິດຄົນເຮົາ ເຮົາກໍປ່ຽນແປງໄປເລີຍເນາະ. ເພາະວ່າແລ້ວສະໄໝຍັງນ້ອຍແມ່ນໃຜກໍຂີ້ດື້ຄືກັນເນາະ. ເອີ ໄອ້ໂຈ້ກໍຂີ້ດື້ຄືກັນ. ເພາະວ່າແລ້ວເຮົາ ຜູ້ໜຶ່ງຄືກັນເດ້ໂຈ້. ເຮົາຫາກໂຊກດີຊື່ໆ. ເອີ ໂຊກດີຊື່ໆ. ແຕ່ມີໂຊກຫຼາຍ ມີໂຊກຫຼາຍນະ ມາແບບບໍ່ ເມຍຄອບຄົວນີ້ເພິ່ນບໍ່ຮູ້ຈັກອີໂນ່ອີເນ່. ເອີ ມາກໍ ຂາດເສົາຫຼັກເລີຍເນາະ. ເອີ ເສົາຫຼັກເລີຍ ແລ້ວກໍເປັນມາລ່ຳມາລອຍໄປບັດນີ້. ໂອ້ ຕິດຕໍ່ຫາກັນ. ລູກເມຍຈັກຄົນ? ລູກຈັກຄົນຢູ່? ລູກກໍສອງຄົນນະເດ້ ຢູ່ພຸ້ນ ຢູ່ອາກັນຊໍ. ໄດ້ໃພ້ໄດ້ເຂີຍແລ້ວຕິ? ເປັນຄອບຄົວແລ້ວຕິ? ເອີ ເປັນແລ້ວ. ໂອ້ ແຕ່ເມຍນະຢູ່ຜູ້ດຽວ ຢູ່ລຸຍຊີອານາຢູ່ນີ້. ໂອ້ ເນາະ. ຢູ່ແນວເວຍເວຍ. ກະອັນນີ້ກັນວ່າ ຢູ່ແລ້ວ ຂາດການຕິດຕໍ່ກັນ. ແຕ່ເຮົາຕິດຕໍ່ໄດ້ ມັນກໍໄປຊ່ອຍເຮົາບໍ່ໄດ້ດອກ. ກໍມີແນວຈ່າຍແນວເສຍຢູ່ ນັ່ງ ອັນນີ້ກໍ ມານີ້ກໍມີແຕ່ອາໄສອ້າຍນ້ອງແຫຼະ ເພິ່ນກໍພໍເພິ່ນອັນນີ້ກໍໄດ້ ໄດ້ຍາກ ເຂົ້ານ້ຳ ຂາດຕົວນີ້ ຂາດຕົວນີ້ ເຂົ້ານ້ຳມັນມີກິນ ມັນໄດ້ກິນ ກິນໄດ້ກິນ ແຕ່ວ່າຂາດສິ່ງຂອງທີ່ວ່າເຮົາ ຂອງໃຊ້ຂອງທີ່ເຮົານະ. ໂອ້ ເປັນຊົງເສື້ອບໍ່ອີ່ຫຍັງເຮົາ ມັນບໍ່ມີນະ. ມາຄາຄີງເນາະ. ມາເນາະຊັ້ນນະ. ເອີ ຄືວ່າແຫຼະເນາະ. ໂອ້ ຈັ່ງວ່າຈັ່ງພົວພັນຫາພວກອ້າຍຫັ້ນນະ. ພວກອ້າຍ ຄັນພວກອ້າຍຊ່ອຍເຫຼືອແນວໃດໄດ້ກໍຂໍຮ້ອງ. ເຄື່ອງນຸ່ງຂອງຖື ບໍ່ແມ່ນເຄື່ອງບໍລິໂພກ. ແມ່ນ ຂາດເບິດ ບໍລິໂພກ ຂາດເບິດ ໃຊ້ຊຸມື້ເນາະ ກິນຊຸມື້ ຊຸດນີ້ເຮົາມາເບິ່ງຕົວຈິງສາກ່ອນ ຊຸດນີ້ເຮົາມາເບິ່ງຕົວຈິງວ່າຂາດເຂີນຫຍັງແທ້ ແຕ່ຊຸດນີ້ເຮົາກໍໄດ້ມີເຄື່ອງບໍລິໂພກເຂົ້າມາ ຂາດເບິດ ພວກນ້ອງນີ້ກັບເພິ່ນຢູ່ນີ້ ບໍ່ມີຫຍັງແຫຼະ ຊົງຄາຄີງ ເສື້ອຄາຄີງ ໂອ້ ນີ້ວ່າ ເຈົ້າວ່າບໍ່ໄດ້ ເຈົ້າວ່າຊ່ວຍແນວໃດ ແນວໃດ ແນວໃດກໍ ໂອ້ຍ ຍອມສາທຸ ຂໍຫ້ອງນ້ຳຕົວນີ້ ວ່າກັນນຸ່ງເຄື່ອງຕົວເກົ່າຢູ່ເລື້ອຍໆ ໄປໃສເຂົາກໍ ໄປເຮັດວຽກກໍຕົວເກົ່າ ບໍ່ຄັກເນາະ ຢູ່ເຮືອນກໍຕົວເກົ່າອີກ ຊັກນຸ່ງ ຊັກນຸ່ງປານຢູ່ສູນໜອງຄາຍພຸ້ນໃດ໋ ຕະກີ້ ເຮົາຢູ່ສະໄໝທີ່ວ່າເຮົາຢູ່ສູນໜອງຄາຍກໍແບບດຽວນັ້ນແຫຼະ ເຄື່ອງຕົວດຽວ ຊັກແລ້ວໄດ້ນັ່ງເຝົ້າເດ້ ນັ່ງເຝົ້າ ຄັນບໍ່ຊັກລະຫາຍ ຍັງວ່າ ໂອ້ ຂໍຂອງພວກອ້າຍຊ່ອຍແດ່ ເຮັດຈັ່ງໃດກໍຊ່ອຍພວກນ້ອງແດ່ ພໍໄດ້ຕັ້ງເນື້ອຕັ້ງຕົວ ອັນນັ້ນ ອີ່ຫຍັງກໍຍັງບໍ່ທັນໄດ້ເທື່ອເດ້ ຕົວເອື້ອຍຕົວອ້າຍຢູ່ພີ້ກໍແນວນີ້ແຫຼະ ສະພາບການບ້ານເມືອງກໍໄດ້ ເຮືອນຊານບ້ານແປ້ນກໍໄດ້ ເອື້ອຍອ້າຍກໍພໍເອື້ອຍອ້າຍແຫຼະ ຢູ່ພີ້ກໍໄດ້ ກໍກຸມກັນກໍຊິບໍ່ລອດ ແມ່ນແລ້ວ ເຮົາກໍເຂົ້າໃຈຢູ່ບ້ານເຮົານະ ດີໃຈແຕ່ວ່າເຫັນໜ້ານ້ອງໜ້ານຸ່ງມາຕົກມາເຖິງ ແຕ່ເຮົາກໍໄດ້ ກໍດີໃຈສຸດເທົ່ານັ້ນ 58 ພວກເຮົາກໍຊິອັນ ຊິຖ່າຍວິດີໂອນີ້ແຫຼະອອກໄປໃຫ້ພີ່ນ້ອງ FC ເບິດທຸກຄົນເບິ່ງເນາະ ວ່າ ເຈົ້າ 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 ບາງທີຜູ້ໃດຊ່ອຍໄດ້ບາງສິ່ງບາງຢ່າງເນາະ ເຈົ້າ ແຕ່ວ່າສອງພວກເຈົ້າຕ້ອງການເສື້ອຜ້ານີ້ເນາະ ແມ່ນ ເສື້ອຜ້ານຸ່ງ ເພາະວ່າເພິ່ນອັນຖືກສົ່ງມານີ້ກໍແບບມີແຕ່ເຄື່ອງໃນຕົນໃນໂຕເດ້ ເຄື່ອງຄາຄີງ ເຄື່ອງຄາຄີງ ເຄື່ອງຄາຄີງເລີຍເນາະ ໂອ້ ເພາະວ່າອັນນີ້ກໍຊິເປັນຄັ້ງທຳອິດເນາະ ເຮົາໄດ້ອອກມາ ມາເຈີເພິ່ນ ເຄີຍລົມກັນຢູ່ນຳອັນ ນຳໂທລະສັບຢູ່ ຫາກແຕ່ວ່າເຮົາກໍບໍ່ຮູ້ ອັນນີ້ກໍບໍ່ແມ່ນບ້ານທີ່ເພິ່ນຢູ່ເນາະ ເພິ່ນຢູ່ຫີນເຫີບ ບ່ອນພັກລະແມ່ນຫີນເຫີບ ຫີນເຫີບ ຢູ່ສວນ ແລ້ວເພິ່ນມາຕັດຟືນຢູ່ນີ້ ເຮົານຳມາເນາະ ມາເບິ່ງເຟືອງພີ້ ແມ່ນແຫຼະ ແລ້ວມື້ແລງນີ້ຊິພາກັນກັບ ແມ່ນແລ້ວ ບາງທີມີຜູ້ໃດຊ່ອຍໄດ້ເນາະ ດ້າມເລັກໆນ້ອຍໆ ກະຕິດຕໍ່ເຂົ້າມາເນາະ ເຈົ້າ ຊິໃຫ້ເພິ່ນອັນໂທອັນເຂົ້າໂທລະສັບບໍ່ ໂທລະສັບເຈົ້າບໍ່ ຫຼືວ່າຈັ່ງໃດ? ເອົາເບີໂທໃຫ້ຢູ່ບໍ່? ກໍໄດ້ເອົາເຂົ້າໂທລະສັບໂຕຫັ້ນແລ້ວ ເອົາເຂົ້າຂອງມັງໄດ້ ເຂົ້າຂອງນ້ອງຫັ້ນ ເພາະວ່າລາວນີ້ບໍ່ມີໂທລະສັບ ໃຊ້ແຕ່ຂອງ ໃຊ້ແຕ່ຂອງ ອ້າຍລາວນີ້ ໂອ້ ອັນນີ້ມັນເປັນນ້ອງຮັກຜູ້ນີ້ ໂອ້ ເຮືອລຳດຽວກັນ ລຳດຽວກັນ ເຮືອລຳດຽວ ໂທລະສັບໃຊ້ ຕໍ່ໂທລະສັບເພິ່ນກໍໄດ້ ອັນນີ້ລະນ້ອງຮັກຜູ້ນີ້ ອໍ ຜູ້ນີ້ຍັງບໍ່ມີໂທລະສັບຫວາ? ບໍ່ ບໍ່ ຢູ່ນີ້ເຂົາເຈົ້າຂາຍໂທລະສັບບໍ່? ຮະ? ຢູ່ເມືອງເຟືອງ ມີ ມີ ໂອ້ ໂອເຄ ຈັ່ງໃດເຮົາໄປຕະຫຼາດ ໄປຍ່າງນີ້ ແລ້ວກໍຂໍຮ້ອງພວກອ້າຍນັ້ນແຫຼະ ໃຫ້ຊ່ອຍໄດ້ຊົ່ວຄາວ ພໍໄດ້ຕັ້ງຕົວໄດ້ ເຈົ້າ ເປັນແນວໃດກໍຂໍຝາກເນື້ອຝາກຕົວນຳ ກະມີແຕ່ຊຸດນີ້ທີ່ວ່າເຮົາຢາກມາທາບທາມເບິ່ງວ່າເພິ່ນຂາດເຂີນຫຍັງແທ້ຫັ້ນນະ ແນວໃດ ຕ້ອງການສິ່ງແນວໃດບາງຢ່າງຫັ້ນນະ ຊຸດໜ້າມາເຮົາກໍຊິໄດ້ຕຽມພ້ອມແດ່ ກັບເຄື່ອງນຸ່ງຂອງຖືໄປຈັ່ງຊີ້ນະ ຊຸດໜ້າກໍຊິແມ່ນອາດຈະຊິໄດ້ເຂົ້າໄປສວນພຸ້ນແຫຼະ ໄປເບິ່ງຢູ່ສວນ ບໍ່ເປັນຫຍັງ ອັນນີ້ເຮົາກໍຕັ້ງມາທ່ຽວເດ້ ຢູ່ບ້ານ ເຮົາໄປຫີນເຫີບ ໄປຫີນເຫີບ ການຢູ່ການກິນຂອງເພິ່ນເປັນແບບໃດ ມື້ນີ້ຕັ້ງໃຈມາຫາເດ້ນີ້ນະ ມາເບິ່ງວ່າ ຕັ້ງໃຈມາ ຊິມາແຕ່ຫວ່າງແລ້ວ ເພ ວກເຈົ້າບໍ່ຮັບໂທລະສັບ. ໂອ້ ອ້າຍໄປຖ້າຢູ່ປ້ຳນ້ຳມັນ ຕຽມໄວ້ລຽບຮ້ອຍແລ້ວ ອອກມາແລ້ວເດ້ ຊິຂຶ້ນທາງດ່ວນບັດ ເອົາລອງໂທກ່ອນວ່າຊັ້ນ ໂທບໍ່ໄດ້ບາດນີ້ ຈົນ ຂ້ອຍກໍວ່າຢູ່ແບັດໝົດແລ້ວ ຈຸໂຕບໍ່ຕອບບໍ່ຫຍັງເລີຍ ແຕ່ມາຮອດອັນແຖວແກ້ວກາງບໍ່ມີສັນຍານ ບໍ່ໄດ້ສັນຍານໝົດ ຢູ່ແຖວ ບາງເທື່ອກໍຖ່ານເບິດ ມັນກະຊາກ ບາງເທື່ອມັນບໍ່ເຂົ້າໂທລະສັບກໍໄດ້ ເພິ່ນຈະເລັ່ງ ເລັ່ງນີ້ກ່ອນ ໂທລະສັບກໍໂທລະສັບເກົ່າ ຜູ້ອ້າຍເອົາໃຫ້ໃຊ້ຊົ່ວຄາວຊື່ໆ ໄອ້ນີ້ນະ ມາບໍ່ມີຫຍັງນະ ເຂົາເຈົ້າມາເອົາໂທລະສັບເກົ່າຫັ້ນໃຫ້ໄອ້ນີ້ໃຊ້ຫັ້ນນະ. ອ້າຍໃຫຍ່ຫວາ? ຮະ? ແລ້ວໃຜເອົາໃຫ້? ອັນອ້າຍຜູ້ອັນຢູ່ຫີນເຫີບພຸ້ນ. ຢູ່ຫີນເຫີບກໍອ້າຍອີກຫວາ? ເອີ ອ້າຍເຂີຍ ອ້າຍເຂີຍ ຢູ່ສວນນີ້ແຫຼະ ອ້າຍເຂີຍ ຜູ້ຢູ່ສວນ ເອົາກັບນ້ອງສາວລາວ ຫວາ? ເອີ ນ້ອງສາວເຮົານີ້ ເອົາກັບນ້ອງສາວ. ເອີ ໂອ້ ອັນນັ້ນ ຜູ້ນັ້ນເປັນເອື້ອຍຜູ້ນີ້ ຜູ້ທີ່ສະປອນເຊີ. ໂອ້ ເປັນເອື້ອຍ ເອື້ອຍຕົວເອງ. ເອີ ໂອ້ ເປັນຜູ້ທີ່ສະປອນເຊີອອກມາ ແບບວ່າເພິ່ນອອກມາແບບ ກໍມາຢູ່ຫັ້ນແຫຼະ ແຕ່ຕ້ອງເຮັດງານເຮັດຫຍັງ. ເອີ ແລ້ວເອື້ອຍຫັ້ນເອົາໂທລະສັບໃຫ້ຜູ້ນີ້ ນ້ອງຊາຍ ແຕ່ຜູ້ນີ້ຍັງບໍ່ມີ. ເອີ ຜູ້ນີ້ຍັງບໍ່ທັນໄດ້. ໂອ້ ດຽວອ້າຍຊື້ໃຫ້ ດຽວອ້າຍຊິຊ່ອຍໂທລະສັບຜູ້ນີ້. ແຕ່ວ່າໂທລະສັບເກົ່າ ເອື້ອຍເພິ່ນເອົາໃຫ້ໃຊ້ຊົ່ວຄາວ. ໂອ້ ໂທຫາບໍ່ໄດ້ຈັກເທື່ອ ບໍ່ມີໂທລະສັບເນາະ ໃຊ້ໂທລະສັບຄົນອື່ນ. ເອີ ກໍພວກອ້າຍຮັກເພິ່ນເດ້ ກໍໃຊ້ນຳກັນຫັ້ນແຫຼະ ໃຊ້ນຳດຽວ ກໍຈະໃຊ້ນຳກັນ. ເອີ ສອງຄົນນີ້ ຢູ່ນຳກັນເດ້. ເອີ ຢູ່ນຳກັນ ມານຳກັນເດ້. ເອີ ສອງຄົນ ໄອ້ນີ້ຍັງບໍ່ທັນຮູ້ອ້າຍຮູ້ນ້ອງ ຈັກຢູ່ທີ່ໃດບໍ່ທັນຮູ້ເທື່ອ. ເອີ ຄົ້ນຄວ້າໝົດແລ້ວແມ່ນວ່າ ພີ່ນ້ອງຢູ່ວຽງຈັນແປວ່າບໍ່ມີເນາະ. ແຕ່ວ່າດຽວນີ້ ອໍ ບໍ່ທັນເຈີ. ຄົ້ນຄວ້າຖາມຂ່າວຖາມ ຢູ່ໃສກໍອັນນ່າ ຍາດຕິພີ່ນ້ອງຢູ່ຊຽງດາຊະຫວາ? ເອີ ຢູ່ບ້ານນ້ອຍຊຽງດາ ລົງໄປອີກ ຄຸ້ມຫີນ ຢູ່ຄຸ້ມຫີນ. ໂອ້ ຄັນໄປ ເຂົາເອີ້ນບ້ານຄຸ້ມຫີນຫວາ? ແມ່ນ ບ້ານຄຸ້ມຫີນເນາະ. ຄຸ້ມຫີນ ເອີ ຄຸ້ມຫີນ ຄຸ້ມບໍ່? ຄຸ້ມ ຄຸ້ມຫີນທ່າເດື່ອນີ້ນະ. ໂອ້ ທາງໄປທ່າເດື່ອ. ເອີ ເພາະວ່າລາວກໍຮູ້ຂ່າວນຳເຮົານີ້ ເອີ ເພາະວ່າຕອນນັ້ນ ສະໄໝນັ້ນເຮົາໄປເປັນທະຫານ ເຮົາໄປຕັ້ງຄ້າຍຢູ່ຫັ້ນ. ເອີ ແລ້ວລາວມາບ້ານເກີດເມືອງນອນ ນ້ອງ ເຈົ້າຍັງໃສ່ນາມສະກຸນເດີມຢູ່ຕິ? ຢູ່ຄຸ້ມຫີນ ຫຼືວ່າປ່ຽນນາມສະກຸນ? ນາມສະກຸນຂອງລຸງອັນດຽວກັນນັ້ນແຫຼະ ບໍ່ໄດ້ປ່ຽນ. ບໍ່ໄດ້ປ່ຽນ. ແມ່ນ. ເອີ ບາງເທື່ອເຮົາຊິສື່ສານໄປທາງອັນນ່າ ເຟສບຸກລອງເບິ່ງ ແມ່ນ ເນາະ ຊອກຫາຍາດຕິພີ່ນ້ອງລອງເບິ່ງ ເທື່ອບ້ານຄຸ້ມນີ້ເກາະ ບ້ານຄຸ້ມຫີນ ບ້ານຄຸ້ມຫີນເນາະ. ບ້ານນ້ອຍຊຽງດາ ມັນຕິດກັນເລີຍ. ມັນຕິດກັນຫວາ? ເອີ ຕິດກັນ ຄຸ້ມຫີນ ບ້ານນ້ອຍຊຽງດາ. ເອີ ໄປທາງນີ້ນະ ເຮົາໄປທາງທ່າເດື່ອ ທາງອັນນ່າ ໂຮງງານຢາສູບ ເບຍ ເອີ ຢາສູບ ໂຮງງານຢາສູບພຸ້ນ ຫຼັກ 8 ພຸ້ນ. ເອີ ຕອນນັ້ນນະ ພຸ້ນລະ ໄປທາງນີ້ກໍໄດ້ ໄປທາງທ່າຫຼວງ ແມ່ນໆ ທ່າຫຼວງກໍໄດ້. ໄປ ບັດນີ້ເຮົາຊິໄປ ເອີ ອັນນ່າ ສາມອ້າຍນ້ອງພາກັນລວມພະລັງ. ເອີ ເອີ ເວົ້າຊື່ນີ້ໄປຊະ. ຖືວ່າພໍແຕ່ວ່າຮູ້ຂ່າວ ຮູ້ບ້ານເກີດເມືອງນອນຊື່ໆ. ແລ້ວອ້າຍນ້ອງ ເຮົາຊິລອງສື່ສານລອງເບິ່ງກ່ອນ ແຕ່ວ່າຝາກນາມສະກຸນໄວ້ ແຕ່ວ່າເວົ້າອອກນີ້ ເຈົ້າຊື່ຫຍັງ ນາມສະກຸນຫຍັງ ຢູ່ບ້ານໃດ? ເພັງລັດສະໝີ. ລາວຊື່ເພັງລັດສະໝີເດີ ຢູ່ບ້ານຄຸ້ມຫີນ ຄຸ້ມຫີນເນາະ. ແມ່ນ. ກຳລັງຊອກ ແຕ່ວ່າຕິດຕໍ່ຫາຍາດຕິພີ່ນ້ອງ ນາມສະກຸນຫຍັງເກາະ? ລັດສະໝີ. ລັດສະໝີເນາະ. ເອົາ ທີ່ວ່າຜູ້ໃດຊອກຮູ້ຫາເຫັນ ແຕ່ວ່ານາມສະກຸນລັດສະໝີນີ້ ກະລອງຕິດຕໍ່ມາທາງນີ້ເດີ ນຳອ້າຍລັດໃຈດີ ຫຼືວ່າອ້າຍໂຈ້ເນາະ ມາທາງໃດກໍໄດ້ ຊິປະສານງານໃຫ້. ເຈົ້າອັນເປັນຄັ້ງແລກບໍ່ມາປະເທດລາວນີ້? ແມ່ນ. ເຈົ້າໄປແຕ່ອາຍຸຈັກປີ? ຂ້ອຍໄປຕົກເມກາອາຍຸ 10 ປີ. 10 ປີ. ໂອ້ ກໍບໍ່ຢາກ ບໍ່ຢາກຈື່ຫຍັງຫຼາຍແລ້ວເນາະ. ເອີ ບໍ່ຮູ້ທາງແລ້ວ 10 ປີ. ບໍ່ຮູ້ແລ້ວ ແຕ່ຂ້ອຍ ໄດ້ໄປໃສເນາະ. ໂອ້ຍ ຊິຮູ້ໃສ ປີຢູ່ເນາະ. ໂອ້ ກໍກາຍວ່າ ຂ້ອງຈີປອມຢູ່. ດີແລ້ວໄດ໋ນະ ລາວໄປແຕ່ອາຍຸ 10 ປີແລ້ວ ພາສາລາວເກັ່ງຄືເກົ່າ ຍັງເວົ້າເປັນປົກກະຕິ. ໂອ້ ຍັງເດີມໆ. ແລ້ວຂຽນເປັນຢູ່ບໍ່? ຂຽນເປັນ. ໂອ້ ໝໍນີ້ມັນຄືອ້າຍເລີຍຕົວນີ້ນະ ຂຽນເປັນອ່ານໄດ້. ແມ່ນ. ເອົາ ຖ້າຜູ້ໃດທີ່ວ່າໄດ້ເຫັນຄລິບນີ້ແລ້ວ ກໍຢາກຊ່ວຍ ຢາກຮູ້ຫາເຫັນຫັ້ນ ກໍໃຫ້ຕິດຕໍ່ມາທາງນີ້ເດີ ເພິ່ນມາກໍບໍ່ມີພີ່ມີນ້ອງ ມີແຕ່ຜູ້ນີ້ ແຕ່ວ່າມີອ້າຍ ແຕ່ວ່າຄົນນີ້ຜູ້ຢູ່ຄຸ້ມຫີນນີ້ບໍ່ມີພີ່ມີນ້ອງ ຊອກຫາພີ່ນ້ອງບໍ່ເຫັນບໍ່ເຈີ. ຜູ້ໃດມັກວິດີໂອນີ້ກໍ Subscribe ໃຫ້ແດ່ເດີ ຂອບໃຈຫຼາຍໆ. ແລ້ວກໍບັດນັ້ນພະ